ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ວັນນີ້ເຮົາເຂົ້າມາປ່າ ມາຕາມເຈົ້າບຸນຫຼອດກັບບ້ານກັນເນາະ. ມັນມາເລາະຢູ່ປ່າ ຄືທີ່ຈິງບ້ານເຮົາກໍຢູ່ນີ້ແຫຼະ ຢູ່ໃກ້ໆນີ້ເອງ ນີ້ພຸ້ນເນາະ. ແຕ່ວ່າມັນມາເລາະປ່າ ພໍດີເຮົາຊິເຂົ້າໄປສວນ ເຮົາຕ້ອງໄດ້ເອົາມັນໄປນຳຫັ້ນນະ. ອີກບໍ່ກີ່ວັນເນາະ ຊິໝົດປີ 2022 ໄປແລ້ວພີ່ນ້ອງເອີຍເນາະ. ເວລາມັນສັ້ນອີ່ຫຼີເນາະ ເຮົາເຮັດຫຍັງບໍ່ທັນ ເຜີແປັບດຽວ 2023 ແລ້ວ ອີກ 2 ວັນກໍຊິເຂົ້າ 2023 ແລ້ວເນາະ. ເຮົາທຸກຄົນ ບໍ່ວ່າ FC ບໍ່ວ່າຂ້ອຍເນາະ ຫຼາຍຄົນເຮົາຜ່ານເລື່ອງດີເລື່ອງບໍ່ດີມາໃນເວລາດຽວກັນ ແຕ່ວ່າສ່ວນຫຼາຍກໍຈະເປັນເລື່ອງດີໆທັງນັ້ນເນາະ. 2022 ເຮົາກໍຜ່ານໄປດ້ວຍດີເນາະ. ນີ້ ຄົນເຮົາກໍປະມານນີ້ແຫຼະ ວົງຈອນຊີວິດພີ່ນ້ອງເອີຍ ແຕ່ລະປີກໍໝູນວຽນກັບມາເນາະ. ຄົນເຮົານີ້ແບບວ່າເກີດມາເພື່ອມາໃຊ້ຊີວິດແບບເປັນສົມມຸດຕິຖານຊື່ໆເນາະ ຊ່ວງເວລາສັ້ນໆ ແບບເຜີແປັບດຽວກໍນີ້ຮອດ ຢ່າງທີ່ບອກໄປເນາະ 2023 ແລ້ວເນາະ. ອີກບໍ່ກີ່ເດືອນ ອີກບໍ່ກີ່ປີເນາະ ຫຼາຍໆຄົນກໍຊິຮອດຍາມກັບບ້ານເກົ່າກັນແລ້ວ. ອັນນີ້ວ່າຄືສັດຈະທຳຂອງຊີວິດຈິງໆເລີຍ ຄືດຽວຊິເວົ້າໃຫ້ຟັງເນາະ ຄືສັດຈະທຳຊີວິດດີໆຂອງໜຶ່ງຂອງຊົນເຜົ່າອາຄາກໍຄື ການກຽມຕົວກຽມໃຈພ້ອມເນາະ ວ່າເພື່ອຊິກັບບ້ານເກົ່າ ຄືເວົ້າງ່າຍໆ ຄືເພື່ອຕາຍຫັ້ນແຫຼະເນາະທຸກຄົນ ກຽມໄວ້ເນາະ. ຄືຢ່າງທີ່ເຮົາເຄີຍຖ່າຍຄລິບໄປເນາະ ບາງທີແບບວ່າຫຼາຍໆບ່ອນເນາະ ຖ້າວ່າຄົນແຕ່ກີ້ເນາະ ຊົນເຜົ່າອາຄາຈະກຽມຊຸດເນາະ ຊຸດພື້ນເມືອງຂອງອາຄາໄວ້ເພື່ອ ເຂົາເອີ້ນວ່າເສື້ອຜ້າດີຫັ້ນນະ ຫຼືວ່າເສື້ອຜ້າເອົາໄວ້ໃສ່ຫຼັງຄວາມຕາຍເນາະ. ຄືເວລາເຮົາຕາຍໄປເນາະ ເຮົາກໍຈະໃສ່ຊຸດຕົວນັ້ນຂຶ້ນໄປສະຫວັນ ຕາມຄວາມເຊື່ອຂອງຊົນເຜົ່າອາຄາ. ຢ່າງທີ່ ຢ່າງຂ້ອຍນີ້ກໍມີເນາະ ຢ່າງທີ່ເຮົາເຄີຍຖ່າຍຄລິບໄປປີກາຍນີ້ບໍ ເຮົາກໍມີຊຸດທີ່ກຽມພ້ອມໝົດແລ້ວ. ຄືບໍ່ໝາຍຄວາມວ່າອາຍຸເຮົາຍັງໜຸ່ມຍັງນ້ອຍແລ້ວເຮົາຊິບໍ່ຕາຍນະ ບໍ່ແມ່ນເດີທຸກຄົນເດີເນາະ. ຊີວິດຄົນເຮົານີ້ມັນຢືນຢູ່ເຊັ່ນໃດກໍວ່ານະ ບໍ່ຮູ້ວ່າຊິໄປມື້ໃດເນາະ. ມີແຕ່ວ່າເຮົາທຸກໆມື້ນີ້ເນາະ ທີ່ຕອນມີລົມຫາຍໃຈ ຕອນມີຊີວິດຢູ່ ເຮົາກໍໃຊ້ຊີວິດແບບວ່າໃຫ້ເຕັມທີ່. ພໍດີປີໃໝ່ແລ້ວ ເຮົາເວົ້າເລື່ອງຄວາມຕາຍມັນຊິບໍ່ດີ ຊິດີບໍ່ ຫຼືວ່າບໍ່ດີເນາະ ອັນນີ້ ແຕ່ວ່າເຮົາ ມັນເປັນຄວາມເປັນຈິງເນາະ. ສິ່ງທີ່ແນ່ນອນທີ່ສຸດຄືຄວາມຕາຍເນາະ ຕ່າງແຕ່ວ່າເຮົາຊິຕາຍໄວ ຫຼືຕາຍຊ້າເທົ່ານັ້ນແຫຼະ. ແລ້ວເຮົາທຸກຄົນ ບໍ່ວ່າຈະເປັນຄົນລວຍ ຈະເປັນຄົນຈົນ ບໍ່ວ່າຈະເປັນໃຜເນາະ ສູງສົ່ງໄປແຕ່ໃສ ສຸດທ້າຍແລ້ວກໍໜີບໍ່ພົ້ນຈາກໂລງສົບເນາະ. ອັນນີ້ພໍດີວ່າເຮົາເຕືອນເປັນສະຕິໄວ້ເນາະ ແຕ່ລະປີມັນຜ່ານໄປໄວເຫຼືອເກີນ. ນີ້ເຜີແປັບດຽວນີ້ 2023 ແລ້ວພີ່ນ້ອງເອີຍ ເຮັດຫຍັງບໍ່ທັນ. ນີ້ ເພາະສະນັ້ນ ອັນໃດທີ່ເຮົາຍັງບໍ່ທັນໄດ້ເຮັດໃນປີນີ້ກໍເລີ່ມຕົ້ນໃໝ່ເນາະ ວາງແຜນໃໝ່ ເອົາ 2023 ນີ້ເນາະ ໃຫ້ມັນໄດ້ເນາະ. ເປົ້າໝາຍທີ່ໂຕໃດທີ່ເຮົາຕັ້ງໄວ້ແລ້ວບໍ່ທັນສຳເລັດເທື່ອ ກໍລົງມືເຮັດດຽວນີ້ເນາະ. ເພາະວ່າຢ່າງທີ່ບອກໄປເນາະ ເວລາມັນບໍ່ຖ້າເຮົາ ມັນຜ່ານໄປໄວ ເໝືອນວ່າເຮົາຄິດຕົວະຫັ້ນນະ ຜ່ານໄປໄວອີ່ຫຼີພີ່ນ້ອງເອີຍເນາະ ເຮັດຫຍັງບໍ່ທັນເລີຍເນາະ. ແຕ່ວ່າເນາະ ໃນເວລາດຽວກັນ ເຮົາກໍແບບວ່າໃຊ້ຊີວິດແບບວ່າໃຫ້ມີສະຕິຕະຫຼອດເວລາເລີຍເນາະ. ຄືໄດ້ຕື່ນທຸກໆມື້ນີ້ໃຫ້ມີແບບວ່າໃຊ້ຊີວິດໃຫ້ມີຄວາມສຸກເນາະ. ຕື່ນຂຶ້ນມາຍັງມີຫາຍໃຈຢູ່ ຖືວ່າໂຊກດີແລ້ວເນາະ. ມື້ໃດທີ່ເຮົາບໍ່ມີລົມຫາຍໃຈໄປ ເຮົາຈຶ່ງບໍ່ເສຍດາຍມັນຫັ້ນນະ. ແບບວ່າໃຊ້ຊີວິດແຕ່ລະມື້ໃຫ້ເປັນເໝືອນກັບວ່າມື້ສຸດທ້າຍຂອງຊີວິດ. ຢາກກິນຫຍັງກິນ ຢາກໃຊ້ຊີວິດແບບໃດໃຊ້ເນາະ. ຄືຄວາມໂຊກຮ້າຍທີ່ສຸດຂອງຊີວິດກໍຄື ເຮົາເກີດມາແລ້ວບໍ່ໄດ້ໃຊ້ຊີວິດໃນແບບທີ່ຕົວເອງຝັນ. ອັນນັ້ນຄືແບບວ່າ ຄືກັບວ່າເຮົາຕົກນະລົກທັງເປັນເລີຍ. ອັນນີ້ກໍຝາກໄວ້ເນາະ ເວລາມັນສັ້ນເນາະ ຢາກເຮັດຫຍັງກໍຮີບລົງມືເຮັດນະຕອນນີ້ ເຮົາຈຶ່ງບໍ່ເສຍດາຍເນາະ. ເມື່ອເວລາຜ່ານໄປ ເຮົາຄິດໄດ້ກໍເມື່ອປະມານ ແບບວ່າມັນສາຍເກີນໄປແລ້ວ ເຮົາຈະຮູ້ສຶກເສຍດາຍຕົວເອງຫັ້ນນະ. ຕອນມີເຫື່ອມີແຮງ ຕອນເປັນໄວລຸ້ນ ໄວລຸ້ນແບບເຮົານີ້ເນາະ ຍັງເປັນໄວລຸ້ນເດີ 29 ຊິຮອດ 30 ເດືອນສິງຫານີ້ເນາະ. ຢາກເຮັດຫຍັງກໍເຮັດເຕັມທີ່ເນາະ. ຝາກໄວ້ ຝາກໄວ້ ປີໃໝ່ແລ້ວ ຫວັງວ່າທຸກຄົນໜ້າຈະມີຄວາມສຸກເນາະ. ບໍ່ວ່າ FC ຈະຢູ່ຝັ່ງໄທ ຝັ່ງລາວ ຝັ່ງໃດຂອງໂລກກໍແລ້ວແຕ່ເນາະ. ເຊື່ອວ່າເຮົາໄດ້ມາເຈີກັນນີ້ກໍເປັນແບບວ່າເປັນເລື່ອງດີໆເດ້ເນາະ. ເຮົາບໍ່ເຄີຍເຫັນໜ້າກັນ ແຕ່ວ່າເຮົາສາມາດສື່ສານຜ່ານກັນທາງນີ້ແຫຼະ ໂລກອອນລາຍນີ້ເນາະ. ເຮົາຢູ່ຄົນລະຊີກໂລກເນາະ ຄົນລະຟາກຂອງໂລກເນາະ ແຕ່ວ່າສາມາດມາເບິ່ງເຫັນໜ້າກັນ ອັນນີ້ກໍເປັນເລື່ອງດີເນາະ. ອັນນີ້ກໍຂອບໃຈໂລກໂຊຊຽວ ທຸກມື້ນີ້ເນາະ ມັນກ້າວໄກຫຼາຍເນາະ. ເຮົາກໍໄດ້ແບບວ່າມິດສະຫາຍດີໆ ໄດ້ເພື່ອນຝູງດີໆ ໄດ້ອັນຍາດຕິພີ່ນ້ອງດີໆເຂົ້າມາ ແມ້ແບບວ່າເຮົາບໍ່ໄດ້ເຫັນໜ້າກັນກໍແລ້ວແຕ່ເນາະ. ປີນີ້ກໍເປັນປີທີ່ດີຫຼາຍ ແບບວ່າຊີວິດນີ້ພາໄປເຈີແຕ່ສິ່ງດີໆຫຼາຍຢ່າງເນາະ. ນີ້ແຫຼະ ຂອບໃຈເນາະ ຂອບໃຈ FC ທຸກຄົນ ໃນຕະຫຼອດໄລຍະ 3 ປີ ພໍດີເຮົາເຮັດ YouTube ໄດ້ມາ 3 ປີ ແບບວ່າເອົາຈິງໆ ເອົາແບບຈິງໆຈັງໆຫັ້ນນະ 3 ປີແລ້ວເນາະ. ໃຜ ຜ່ານໄປໄວອີ່ຫຼີເນາະ. ຂອບໃຈທຸກຄົນທີ່ແບບວ່າຢູ່ນຳກັນມາຕະຫຼອດເດີເນາະ. ບໍ່ຮູ້ວ່າຊິເອົາຄຳໃດມາຂອບໃຈໃຫ້ມັນເໝາະສົມກັບສິ່ງທີ່ແບບວ່າຕິດຕາມເຮົາມາຕະຫຼອດຫັ້ນນະ. ຂອບໃຈເນາະ ຫວັງວ່າແບບວ່າຊິໄດ້ຢູ່ກັນໄປນານໆ ແບບຄອບຄົວດຽວກັນຫັ້ນນະ. ເຮົາຊິອັບເດດວິຖີຊີວິດ ການໃຊ້ຊີວິດ ມີຫຍັງຕ່າງໆລົງເນາະ ແບບມັນຈະເປັນວິຖີຊີວິດແບບບ້ານໆເນາະ. ເຊື່ອວ່າຄົນທີ່ເຂົ້າມາຕິດຕາມກໍມັກແບບວ່າໄລຟ໌ສະໄຕແບບເຮົານີ້ແຫຼະເນາະ ເຂົາຈຶ່ງມາຕິດຕາມຫັ້ນນະ. ຕ້ອງຂອບໃຈເນາະ ຂອບໃຈ ຂອບໃຈຫຼາຍໆທີ່ຢູ່ນຳກັນມາ ຜ່ານຮ້ອນ ຜ່ານໜາວ ຜ່ານທຸກ ແບບວ່າຜ່ານລະດູການ ບໍ່ວ່າຝົນ ບໍ່ວ່າແດດມາເກືອບ 3 ປີເນາະ. ແລ້ວກໍ FC ທ່ານໃດເຂົ້າມາໃໝ່ ຫຼືວ່າທີ່ຍັງບໍ່ທັນໄດ້ເຂົ້າມາ ກຽມເຂົ້າມາຕິດຕາມຊ່ອງເຮົາ ກໍຂອບໃຈ ຂອບໃຈໄວ້ລ່ວງໜ້າກ່ອນເດີ. ຫວັງວ່າເຮົາຊິໄດ້ຢູ່ນຳກັນໄປແບບນີ້ເລື້ອຍໆເນາະ ແລ້ວກໍຫວັງວ່າປີໃໝ່ຊິມານີ້ເນາະ ຂໍໃຫ້ທຸກຄົນພົບແຕ່ເລື່ອງດີໆ ແລ້ວກະສິ່ງດີໆເນາະ ຂໍໃຫ້ສົມຫວັງໃນທຸກໆດ້ານຂອງຊີວິດເດີທຸກຄົນເດີ. ບໍ່ຕ້ອງເຈັບ ບໍ່ຕ້ອງເປັນເນາະ. ນີ້ຄືຄລິບສຸດທ້າຍຂອງປີ 2022 ເດີເນາະ 2022 ນະ ວັນນີ້ວັນທີ 30 ເນາະ 30 ແຕ່ວ່າຄລິບນີ້ໜ້າຈະໄດ້ອອນແອປະມານວັນທີ 31 ເດືອນ 12 ເນາະ ປີ 2022 ເດີ. ແລ້ວກໍຕໍ່ໄປ 2023 ນີ້ແຫຼະ ວົງຈອນຊີວິດ ພີ່ນ້ອງເອີຍ ຢ່າງທີ່ບອກໄປ ແຕ່ລະປີ ຜ່ານເດືອນ ຜ່ານວັນ ຜ່ານປີ ມັນກະໝູນວຽນມາ ໝູນວຽນມາ ເວລາມັນສັ້ນເຫຼືອເກີນເນາະ ເຮັດຫຍັງບໍ່ທັນເລີຍ. ແຕ່ວ່າເຮົາກໍໃຊ້ຊີວິດທຸກມື້ນີ້ໃຫ້ມີຄວາມສຸກເນາະ ຢູ່ກັບສັດ ຢູ່ກັບສິ່ງທີ່ເຮົາຮັກນີ້ ເຫັນບໍ່? ໃຊ່ລະ ພຸ້ນ ພຸ້ນ ຢູ່ກັບສັດ ຢູ່ກັບສິ່ງທີ່ເຮົາຮັກ ຢູ່ກັບຄົນທີ່ເຮົາຮັກເນາະ ມັນກໍແບບວ່າຈະມີຄວາມສຸກຫັ້ນນະ. ນີ້ແຫຼະທຸກຄົນ ນີ້ ເຈົ້າບຸນຫຼອດກິນຫຍັງ? ຮະ? ຊີວິດກໍມີເທົ່ານີ້ແຫຼະທຸກຄົນເອີຍເນາະ ໃຊ້ຊີວິດແບບວ່າໃນແບບທີ່ຕົວເອງຕ້ອງການຫັ້ນນະ ໃຫ້ມີຄວາມສຸກ ແລ້ວກະເດີນຕາມສຽງຫົວໃຈຕົວເອງນີ້ດີທີ່ສຸດແລ້ວເນາະ ບໍ່ຕ້ອງແບບວ່າໂຫຍຫາແມ່ນຫຍັງມາກມາຍຫັ້ນນະ. ມາພີ້ໄວ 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 ມາໄວ. ຄືປົກກະຕິເວລາຕື່ນເຊົ້າມາໃຫ້ອາຫານມັນກໍຈະມາພີ້ແຫຼະ. ກາງຄືນເຮົາຂັງເດ້ ກາງຄືນໃຫ້ມັນນອນຢູ່ຄອກພຸ້ນ ແລ້ວກໍຕື່ນເຊົ້າມາເອົາອາຫານໃຫ້ມັນ ມັນກໍນີ້ແຫຼະ ມາເລາະ ມາເດີນປ່າແບບນີ້ ຄົນດຽວ ຕົວດຽວ ເອີ້ນເປັນຄົນລະ. ໄອ້ຢາ ໄອ້ສວນ ໄອ້ຢາ ໄອ້ຫຼອດ ມາ ໄອ້ສວນກໍຕິດຜູ້ສາວເນາະ ຕິດຜູ້ສາວຕ່າງບ້ານ ຕ່າງໝູ່ບ້ານຫັ້ນນະ ໄປເທື່ອໜຶ່ງ 2-3 ວັນຈຶ່ງກັບມາ. ໂອເຄທຸກຄົນເນາະ ຄລິບນີ້ກໍເຮົາຊິລາທ່ານຜູ້ຊົມໄປແລ້ວເນາະ ແລ້ວກໍເປັນຄລິບສຸດທ້າຍຂອງປີ 2022 ຫວັງວ່າເຮົາຊິໄດ້ໄປເຈີກັນອີກທຸກໆຄົນເນາະ ໃນປີ 2023 ເດີເນາະ. ຂອບໃຈ ຂອບໃຈອີ່ຫຼີທີ່ແບບວ່າຢູ່ນຳກັນມາຕະຫຼອດເລີຍ ບໍ່ຊ່າງຊິເອົາຄຳໃດມາຂອບໃຈ ຢ່າງທີ່ບອກໄປເນາະ ນີ້. ໂອເຄ ໄປແລ້ວນະ ດຽວເຈີກັນ 2023 ເດີ ບາຍ. ໄອ້ຫຼອດ ໄປກັບບ້ານ.